ໂອ້ ລຸກງໍຂຶ້ນມາໄດ້ ກໍເລີຍມາສືບຕໍ່. Toujours en avant, toujours vivant ແບບ Gerry Boulet ຣັອກເກີເກເບກົວ ທີ່ເຄີຍຮ້ອງເພງທີ່ຢູ່ໃນຜ່ານມາຫັ້ນ. ສະບາຍດີຂ້ານ້ອຍໝົດທຸກຄົນ ທຸກທ່ານທີ່ເຂົ້າມາສູ່ລາຍການແບ່ງປັນເຊິ່ງກັນແລະກັນ. ມື້ນີ້ແມ່ນມື້ທີ່ສຳຄັນ ເພາະວ່າຈະແມ່ນເປັນສະເພາະກະສຽນສຸພາບສະຕີ, ໝາຍຄວາມວ່າ les femmes avant tout, les femmes en premier ou bien ladies first. ມື້ນີ້ຂ້ານ້ອຍຊິມາກ່າວເລື່ອງເສັ້ນເລືອດຂອດ ທີ່ເກີດຂຶ້ນຢູ່ຕາມບີແຂ້ງສ່ວນຫຼາຍ ແລະກະຢູ່ຕາມກົກຂາ ຫຼືວ່າຢູ່ຕາມຂາ. ອັນນີ້ແມ່ນແທ້ ທຸກຄົນບໍ່ເຄີຍເຫັນເຊິ່ງກັນແລະກັນ ກໍເພາະວ່າເປັນຫຍັງຈະວ່າຊັ້ນ ເພາະວ່າຊາດລາວເຮົາ ໂດຍສະເພາະແມ່ນທັງເພດຍິງ ຫຼືວ່າສຸພາບສະຕີ ແມ່ນນຸ່ງປິດນຸ່ງບັງມາຕັ້ງແຕ່ເຮົາເກີດພຸ້ນແຫຼະ. ມັນບໍ່ຄືແບບຊາດອື່ນ, ຊາດອື່ນເຂົາເຈົ້ານຸ່ງສັ້ນ ນຸ່ງໜ້ອຍໃສ່ຫອມ ນຸ່ງໜ້ອຍ ໃສ່ໜ້ອຍນຸ່ງຫອມຊັ້ນດອກ ຊັ້ນນະ. ແມ່ນແທ້ວ່າມັນແມ່ນເລື່ອງເສັ້ນເລືອດຂໍ້ງໍນີ້ ຫຼືວ່າໂປ ຫຼືວ່າຄົດງໍໄປຕາມຈຸດ ໄປຕາມບາງບ່ອນ ມັນບໍ່ສຳຄັນປານໃດ ເພາະວ່າບໍ່ມີຜູ້ໃດຮູ້ຜູ້ໃດເຫັນວ່າຊັ້ນຊະ. ມັນແມ່ນເລື່ອງຄວາມງາມ ຫຼືວ່າ question esthétique. ແຕ່ວ່າຢູ່ໃນ question esthétique ຫັ້ນ ບໍ່ມີແຕ່ພຽງ question esthétique ເດ້, ມັນພັດມີເລື່ອງຢູ່ໃນສຸຂະພາບນຳອີກ ເຂົາເອີ້ນ question de la santé. ໂຕນີ້ເຮົາຄວນລະມັດລະວັງ, ຕ້ອງເອົາຫົວໃສ່ໃຈຊາແດ່ໜ້ອຍໜຶ່ງ, ບໍ່ຖືເບົາ ວ່າຈັ່ງຊີ້ຊະ, ກັນດີກວ່າແກ້, ບັດເກີດຂຶ້ນແທ້ມັນຊິແລ່ນນຳບໍ່ທັນ. ເລື່ອງເສັ້ນເລືອດງໍ, ເສັ້ນເລືອດແຂງ, ເສັ້ນເລືອດໂປ, ຄົດງໍຄືກັບງູນີ້ ລາງເທື່ອສາເຫດແທ້ໆ ຢູ່ຕາມປຶ້ມບາງຊະນິດ ບາງຂະແໜງ ບໍ່ຮູ້ຈັກສາເຫດມັນ ວ່າຊັ້ນ. ຖ້າຊິເວົ້າພາສາຝຣັ່ງ ຂ້ານ້ອຍສາມາດເວົ້າວ່າ idiopathique ໝາຍຄວາມວ່າບໍ່ຮູ້ສາເຫດ ແມ່ນ idio ຫັ້ນນະ. ມັນເກີດຂຶ້ນ ສ່ວນຫຼາຍມັນເກີດຢູ່ຕອນໃນໄລຍະທີ່ວ່າເຮົາຖືພາມານ pendant la première grossesse ວ່າຊັ້ນ. ຫຼັງຈາກເກີດລູກແລ້ວ ຄອດລູກແລ້ວ ປະມານ 1 ອາທິດຫາ 3 ອາທິດ ມັນກະຫາຍໄປເອງ ເສັ້ນເລືອດໂຕນັ້ນນະ. ເສັ້ນເລືອດທີ່ວ່າເກີດເປັນວາຣິສນີ້ ສ່ວນຫຼາຍໝາຍຄວາມວ່າຢູ່ບີແຂ້ງ ແລະກະຢູ່ຕາມຂາ ໂດຍສະເພາະແມ່ນເພດຍິງ. ສະເພາະຂ້ານ້ອຍ ຂ້ານ້ອຍແບ່ງອອກເປັນສາມ phase ຫຼືວ່າເປັນສາມຮູບແບບ. ຮູບແບບທີໜຶ່ງແທ້ ເວລາເຮົາກວດເບິ່ງໂຕເອງ ເຂົາເອີ້ນ auto-examen ເຮົາກວດເບິ່ງໂຕເອງ ຍາມອາບນ້ຳບໍ ຫຼືຍາມໃດຍາມໜຶ່ງ ຍາມຖ່າຍເຄື່ອງ ຈັ່ງຊີ້ ເຮົາຊິເຫັນແຕ່ເສັ້ນເລືອດນັ້ນຟູ ຟູແບບນີ້ຊື່ໆ ເປັນຟູທຳມະດາແນວນີ້ເນາະ ຂ້ານ້ອຍເນາະ ແບບຂ້ານ້ອຍ ອັນນີ້ປັດຈຸບັນຂ້ານ້ອຍແມ່ນມີ ເກືອບເວົ້າໄດ້ວ່າ insuffisance veineuse ມັນລະເປັນແນວນີ້ແຫຼະຂ້ານ້ອຍ ມັນເປັນແນວນີ້ທຳມະດາຊື່ໆ ອັນນັ້ນເປັນແບບໂພງໆ ຄືທຳມະດາຊື່ໆ ແລ້ວກະເປັນສີຟ້ານ້ອຍໆ ສີຟ້າແຈ້ງໆ. Étape ທີສອງ ໃນຮູບແບບທີສອງ ໝາຍຄວາມວ່າມັນໂພງຂຶ້ນ ມັນໂພງຂຶ້ນຫຼາຍ ໂພງຂຶ້ນແລ້ວກະໂງ່ໆ ງຽວໆ ຄົດໄປຄົດມາ ສີຟ້າມັນຊິເປັນສີຟ້າຄ້ຳ accentué ເຂົ້າສີຟ້າກ່ຳ foncé ເຂົ້າ ວ່າຊັ້ນຊະເນາະ ເປັນ bleu foncé ເຂົ້າສີມັນຫັ້ນນະ ມັນກ່ຳເຂົ້າ. ຢູ່ໃນຮູບແບບທີສາມ ໂຕນີ້ຂ້ານ້ອຍຖືວ່າເປັນຮູບແບບທີ່ສຸດທ້າຍ ລະແມ່ນຄົດງໍຂຶ້ນຫຼາຍ ແລ້ວກະສີມັນກະ ຈັກດຳໆເດ້ ເພາະບາງຈຸດຫັ້ນ ເຮົາຊິເຫັນເປັນຈຸດດຳ ຈຸດດຳ ຈຸດດຳ ຈຸດດຳບາງບ່ອນ ແລ້ວກໍຄົດງໍຂຶ້ນ ມັນຈະເປັນຮູບຄືກັບງູຢູ່ໃນກ້ອງຜິວໜັງເຮົາ. ໂຕນີ້ຫັ້ນເຮົາບໍ່ສາມາດເບິ່ງໄດ້ວ່າຊັ້ນຊະເນາະ ບໍ່ເປັນຕາເບິ່ງວ່າຊັ້ນຊະ. ເວລາເຮົາຈັບຮູບ Auto Examen ໄປທາງນີ້ ເຮົາຊິຮູ້ສຶກວ່າບາງຈຸດຫັ້ນນະມັນແຂງ ມັນເປັນກະດານນ້ອຍໆ ຄວາມໃຫຍ່ຂະນ້ອຍສາມາດທຽບໃສ່ກັບໝາກຖົ່ວເຫຼືອງ ໝາກຖົ່ວເຫຼືອງຂອງພວກເຮົາ ໝາກຖົ່ວເຫຼືອງທີ່ເຮົາເຄີຍເຮັດ ຕຳແລ້ວກະເຮັດເປັນໄສ້ ໄສ້ເຂົ້າ ບໍ່ແມ່ນໄສ້ເຂົ້າປຸ້ນ ໄສ້ເຂົ້າຕົ້ມ ໃສ່ກັບອັນນ່າໝູສາມຊັ້ນຫັ້ນນະ ໃສ່ ສ່ຳກັບໝາກຖົ່ວເຫຼືອງ ຄວາມໃຫຍ່ຫັ້ນເດ້ ມັນຈັກຊິແຂງໆ ແນວນີ້ເປັນບາງຈຸດ ແລ້ວກະລູບໄປ ບາງຈຸດກະອ່ອນລຸ່ມໆ ເພາະມັນມີແຕ່ເລືອດເດ້ເນາະຢູ່ຫັ້ນ. ບາງທີ່ວ່າເປັນຈຸດແຂງໆຫັ້ນ ແນ່ນອນອາດຈະມີແບບເຂົາເຈົ້າເອີ້ນ ເລືອດມັນເປັນກ້ອນ ກ້ອນນ້ອຍໆ. ເພາະວ່າເປັນຫຍັງ? ເພາະວ່າເຮົາຢູ່ໃນກະສຽນຫັ້ນ ເສັ້ນເລືອດເຮົາອາດຈະເປັນບ່ອນທີ່ໄຂມັນຕ່າງໆ ມັນຫຼົ່ນໃສ່ເຂົ້າໄປ ມັນຫຼົ່ນໃສ່ແລ້ວມັນເປັນຄື ມັນເປັນເກັດ ຕາມທຳມະດາ ມັນເປັນເກັດເປັນກາບຢູ່ໃນຫັ້ນ ເປັນເກັດເປັນກາບຢູ່ໃນຫັ້ນເນາະ. ຖ້າຊິເວົ້າ ຖ້າຊິທຽບໃສ່ ອັນນີ້ຂໍໂທດຫຼາຍ ຂ້ານ້ອຍຢາກທຽບ ສົມທຽບ ເພື່ອໃຫ້ມັນຮູ້ຈະແຈ້ງນຳກັນ. ມັນຈະຄືກັບຕູໂຢທໍ່ນ້ຳເຮົາແນວໃດເກົ່າໆ ໂຣເຢ ມັນຈະຄ້າຍຄືກັນກັບຂ້ານ້ອຍ. ເວລາເຮົາຟັນມັນມາ ຫັກມັນມາເບິ່ງ ມັນເປັນເກີ້ມ ເປັນເດໂປອັນຂອງອັນນັ້ນຫັ້ນນະ ຂອງເປັນກັ່ນແກ້ບໍ ເປັນສະປະປິຢູ່ໃນຫັ້ນ ເປັນຣຸຍບໍ ເປັນຂີ້ໝ້ຽງຫັ້ນ ມັນເປັນແນວນີ້. ເສັ້ນເລືອດເຮົາຄືກັນ ເວລາເຮົາອາຍຸແກ່ ຖ້າເຮົາບໍ່ໂຊກດີ ເຮົາລະເປັນແນວນັ້ນ. ເສັ້ນເລືອດເຮົາ ໂດຍສະເພາະແມ່ນເສັ້ນເລືອດໃຫຍ່ຢູ່ໃນ ເສັ້ນເລືອດໃຫຍ່ຢູ່ໃນໜ້າເອິກເຮົານີ້ ເຂົາເອີ້ນລາອອກ ເຂົາເອີ້ນນະ. ຂໍໂທດຫຼາຍໆເດີ ຂ້ານ້ອຍເດີ. ບາດນີ້ ເຮົາຊິແກ້ໄຂແນວໃດເມື່ອເປັນແນວນັ້ນ? ຖ້າວ່າເຮົາຮູ້ສຶກວ່າເຮົາຈັບໄດ້ແນວນັ້ນແນວນີ້ ມັນແຂງແນວນັ້ນ ບາງບ່ອນຫັ້ນ ມັນຈະບໍ່ແມ່ນແຕ່ວ່າ question esthétique ມັນຈະແມ່ນ question ທີ່ວ່າສຸຂະພາບແທ້ໆ. ເຮົາຕ້ອງຄວນໄປປຶກສາຫາລືກັບທ່ານໝໍ ບ່ອນໃດບ່ອນໜຶ່ງຫັ້ນນະ ວ່າເຮົາຊິເຮັດແນວໃດ ແກ້ໄຂແນວໃດ. ເຂົາເຈົ້າຊິເຮັດ examen clinique ໃຫ້ເຮົາ examen physique ລາງເທື່ອເຂົາກໍຊິໃຊ້ échographie ການ examen ຫັ້ນນະ ການກວດຂອງເຮົາຫັ້ນນະ ແລະ ສ່ວນຫຼາຍເຂົາຈະແນະນຳໃຫ້ເຮົາໃສ່ອັນນ່າ ຈະແນະນຳໃສ່ອັນນ່າ ເຂົາເຈົ້າເອີ້ນຖົງເທົ້າເນາະ ຖົງເທົ້າໝາຍຄວາມວ່າສຸບຕັ້ງແຕ່ປາຍຕີນເຮົາຈົນຮອດກົກຂາພີ້ ເຂົາເອີ້ນ bas compressif ຫຼືວ່າ bas de contention ເພື່ອຊ່ອຍໃຫ້ເລືອດຫັ້ນຂຶ້ນມາຫາທາງເທິງພີ້ ຂຶ້ນມາຫາທາງຫົວໃຈພີ້ຫັ້ນນະ. ແຕ່ວ່າການໃສ່ບ້າໂຕນີ້ ການໃສ່ຖົງເທົ້າໂຕນີ້ ມັນກະບໍ່ສະດວກສະບາຍປານໃດ ເພາະມັນດາດແຂ້ງດາດຂາເຮົາຫັ້ນນະ. ເວລາເຮົາເອົາບ້າອອກມາຫັ້ນ ເອົາຖົງເທົ້າອອກມາ ມັນກະຍາກເດ້ ຂ້ານ້ອຍ ຍາກ ແລ້ວກະລາຄາກະແພງຄືກັນ. ຢ່າງໜ້ອຍກະຊິແມ່ນມົ້ງ 200-300 ດອນພຸ້ນແຫຼະ ຂຶ້ນຮອດ 400 ດອນພຸ້ນ. ມັນເຮັດໃຫ້ຜິວໜັງເຮົາຫັ້ນມັນແຫ້ງ ແລ້ວກະເປັນ ລາງເທື່ອເປັນເກັດອັນນັ້ນອອກມາ. ລາງເທື່ອເວລາເຮົາເອົາບ້າໂຕນັ້ນ ຖົງເທົ້າໂຕນັ້ນດຶງອອກມາຈັ່ງຊີ້ ຜິວໜັງເຮົາຢາກຕິດອອກມາກັບຖົງເທົ້າຫັ້ນນະ. ໃນເມື່ອຕິດອອກມາແລ້ວ ມັນລະເຮັດເປັນບາດນ້ອຍໆ ເປັນບາດນ້ອຍໆ ລາງເທື່ອກະເລືອດຍິ້ມອອກມາ ລາງເທື່ອຫັ້ນນະ. ເຮົາຕ້ອງໄດ້ໃສ່ແກຣມຕະຫຼອດ ເຮົາຕ້ອງບີບຄັ້ນເຮັດແກຣມ ເອົາໃສ່ແກຣມຕະຫຼອດ ເພື່ອໃຫ້ຮູ້ສຶກແບບຄວາມອັນດາດຂອງອັນນັ້ນຫັ້ນຫຼຸດຜ່ອນລົງ. ຄວາມຮູ້ສຶກໃນເມື່ອວ່າເຮົາເປັນຮອດຂັ້ນນີ້ແລ້ວ ອັນເສັ້ນເລືອດເຮົາຂໍງໍຮອດຂັ້ນທີສາມ ແບບຂ້ານ້ອຍເວົ້າເມື່ອກີ້ແລ້ວ ເຮົາຊິຮູ້ສຶກແຂ້ງຂາໜັກ ໜັກກໍ ແຂ້ງຂາມັນຈົມ ເຂົາເອີ້ນຍ່າງກະ ໂອ້ ຮູ້ສຶກໜັກ. ເວລານອນກະລາງເທື່ອຮູ້ສຶກປວດ ຮູ້ສຶກເຈັບຫັ້ນນະ. ແຂ້ງຂາມັນອາດຈະໄຄ່ບາງຄັ້ງບາງຄາວ ຂຶ້ນນຳແຕ່ກໍລະນີ ເຂົາເຈົ້າເອີ້ນ œdème œdémateux ລາງເທື່ອນະ œdémateux ມັນຍ້ອນມັນມີນ້ຳທີ່ວ່າອັ່ງຢູ່ໃນຫັ້ນ. ຍ້ອນດັ່ງນັ້ນຫັ້ນ ຢາກຫຼືບໍ່ຢາກ ເຮົາຕ້ອງໄດ້ໃສ່ຖົງເທົ້າ ເພື່ອໃຫ້ຖົງເທົ້າຫັ້ນຊ່ອຍນຳເອົາກະແສເລືອດຂຶ້ນມາທາງເທິງຫັ້ນນະ. ສ່ວນຫຼາຍເວລາເຮົາຍ່າງແທ້ ມັນກະທຳມະດາ ເຮົາຢູ່ໃນອັນນ່າ ທີ່ຕັ້ງຂອງເຮົາ ໝາຍຄວາມວ່າທີ່ຕັ້ງທາງຢືນເນາະ ລວງຢືນ ກະແສເລືອດຫັ້ນມັນຢາກ ໝາຍຄວາມວ່າມັນຊົ່ວ la gravité terrestre ໝາຍຄວາມວ່າຄວາມດຶງດູດຈາກດິນເນາະ ມັນລະດຶງໃຫ້ເລືອດຫັ້ນລົງຕະຫຼອດ ນ້ຳໜັກເຮົາລົງຕະຫຼອດ. ແຕ່ວ່າຢູ່ໃນເສັ້ນເລືອດເຮົາ ມັນລະມີແບບ ວັນວິນ ໝາຍຄວາມວ່າເປັນຄືແນວພັດແນວພາຍຂຶ້ນນີ້ແຫຼະ ໝາຍຄວາມວ່າຊ່ວຍຊຸກເອົາກະແສເລືອດນັ້ນຂຶ້ນມາ ຂຶ້ນມາ ຂຶ້ນມາ ໝາຍຄວາມວ່າຕ້ານກັບຄວາມດຶງດູດຂອງອັນດິນເຮົານີ້. ອັນນີ້ແມ່ນທຳມະດາຢູ່ໃນທາງດ້ານນັ້ນ ຟີຊິກ ອັນນີ້ນະ. ບາດນີ້ຂ້ານ້ອຍລະເຫັນໂດຍບັງເອີນ ການປິ່ນປົວຫັ້ນນະ ເຫັນໂດຍບັງເອີນ ມື້ໄດ້ປະມານສີ່ຫ້າຫົກມື້ນີ້ແຫຼະ ເຫັນໂດຍບັງເອີນອີ່ຫຼີ. ແທນທີ່ເຮົາຊິໄປອາໄສແບບການຜ່າຕັດບໍ ໃຊ້ອັນລາເຊີບໍ ຈັ່ງຊີ້ນີ້ ມັນລະມີແກຣມໂຕໜຶ່ງອອກມາ. ແກຣມອັນນີ້ ດອກເຕີກາກດີໂອໂລກຜູ້ນັ້ນຫັ້ນອະທິບາຍວ່າເຮັດດ້ວຍກະທຽມ ແລ້ວກະເຮັດດ້ວຍນ້ຳມັນໂອລີວວ່າຊັ້ນ. ແຕ່ຊົ່ວຊິໄດ້ແກຣມອັນນີ້ອອກມາ ໝາຍຄວາມວ່າໃຊ້ເລື່ອງເຕັກໂນໂລຊີຫັ້ນຍາກຫຼາຍທີ່ສຸດ, ແຕ່ວ່າຜົນສຸດທ້າຍກໍເລີຍມີຜົນໂຕນີ້ອອກມາໃຫ້. ແລະຜູ້ທີ່ວ່າເປັນເຮັດ témoignage ຫັ້ນ ລະແມ່ນນັກ journaliste ຜູ້ໜຶ່ງທີ່ເຄີຍເຮັດວຽກຢູ່ພຸ້ນແຫຼະ ຢູ່ທາງ Moyen-Orient ພຸ້ນ ທາງຕາເວັນອອກກາງພຸ້ນ ຜູ້ນີ້ນະ ເຄີຍເຫັນເພິ່ນມາຕັ້ງແຕ່ປີ 1990 ແລ້ວອັນນີ້. ດຽວນີ້ເພິ່ນອາຍຸ 69 ປີ ເພິ່ນກໍມີບັນຫາແນວນີ້ຄືກັນ, ແຕ່ວ່າແມ່ນກາກດີໂອໂລກຜູ້ນີ້ລະຊ່ອຍຄົ້ນຄວ້າຢາແກຣມອັນນີ້ມາໃຫ້ ກໍເລີຍຫຼຸດພົ້ນຈາກຄວາມອັນຕະລາຍໄປ. ແຕ່ວ່າບໍ່ສາມາດອັດເອົາໄວ້ວິດີໂອໂຕນີ້ ແລະຂ້ານ້ອຍກໍບໍ່ສາມາດກັບຄືນໄປເບິ່ງໄດ້ອີກ ເພາະວ່າບີບເຂົ້າເທື່ອໃດມັນບອກວ່າ ອັນນີ້ເຈົ້າໄດ້ເບິ່ງລຽບຮ້ອຍແລ້ວວ່າຊັ້ນ. ເອົ້າ ຊິເຮັດແນວໃດເນາະ? ແຕ່ວ່າກໍບໍ່ເປັນຫຍັງ, ແຕ່ຊິພະຍາຍາມຄົ້ນຄວ້າໃໝ່ ຄົ້ນຄວ້າໃໝ່ອີກຢູ່. ຊື່ຢາ ຊື່ອັນແກຣມອັນທີ່ທາ ຂ້ານ້ອຍພັດລືມອີກ ເພາະວ່າຫຼົງລຶບຖິ້ມອອກຈາກ ordinateur ໂດຍ par accident ຊື່ໆ. ແຕ່ວ່າຊິພະຍາຍາມຊອກໃຫ້ຄົ້ນໄດ້. ຢາໂຕທີສອງ ລະແມ່ນຈື່ຊື່ໄດ້ ເຂົາເອີ້ນ Focus Pressure ຫຼືວ່າ Focus Pressure ເປັນພາສາຝຣັ່ງນະ FOCUS ຕໍ່ມາກະ Pressure Pressure ກະ PRESSURE. ອັນນີ້ມັນເປັນ comprimé ເປັນເມັດ. ຢາສອງຊະນິດນີ້ໝາຍຄວາມວ່າບໍ່ມີຂາຍຢູ່ໃນຟາມາຊີ, ບໍ່ມີຂາຍຢູ່ຕາມຮ້ານຂາຍຢາທົ່ວໆໄປ. ເຮົາຕ້ອງໄດ້ຊື້ອອນລາຍ, ເຮົາຕ້ອງໄດ້ຊື້ en ligne ເອົາອັນນີ້ນະ. ແຕ່ວ່າພວກທ່ານກໍອາດຈະຄົ້ນພົບຈາກ Google ໃນມື້ໃດມື້ໜຶ່ງ ຖ້າພວກທ່ານສົນໃຈກ່ຽວກັບອັນນ່າ ບັນຫາອັນນີ້ນີ້. ແຕ່ວ່າເຖິງຈັ່ງໃດກໍຕາມ ໃຫ້ພະຍາຍາມໃນການຫຼີກລ່ຽງຕ່າງໆຫັ້ນນະ, ເຮົາຕ້ອງໄປປຶກສາຫາລື ເພາະວ່າມັນອັນຕະລາຍຍ້ອນຫຍັງ? ອັນນີ້ຂ້ານ້ອຍຫວັ່ນວິຕົກ, ຫວັ່ນວິຕົກວ່າ ເວລາເລືອດມັນຜ່ານໄປແຕ່ລະຈຸດ, ຈຸດບ່ອນຂ້ານ້ອຍເວົ້າວ່າເມື່ອກີ້ ອັນເຮົາເຫັນເປັນຈຸດດຳ ແລ້ວກະເວລາເອົາມືຈັບເບິ່ງແລ້ວເປັນສີແຂງໆຫັ້ນນະ, ມັນຈະເປັນກະດັນ, ກະດັນໂຕນັ້ນແຫຼະ ມັນລະເປັນອັນນ່າ ເຂົາເອີ້ນມັນເປັນກະຢູແຫຼະ, ເລືອດມັນຈະກ້າມເລັກໆນ້ອຍໆແຫຼະ, ມັນຊິພາໃຫ້ເມັດເລືອດອື່ນໆອີກທີ່ວ່າແລ່ນໄປຫັ້ນໄປຕຳ, ໄປຕຳແລ້ວກໍຕາຍ, ຕາຍແລ້ວກໍກອງກັນ ກອງກັນ ກອງກັນ, ມັນຊິເປັນກະຢູໃຫຍ່ຂຶ້ນ ໃຫຍ່ຂຶ້ນຫັ້ນນະ, ເລືອດມັນຊິກ້າມໃຫຍ່ຂຶ້ນ ໃຫຍ່ຂຶ້ນ. ແຕ່ເຮົາບໍ່ຮູ້ວ່າມື້ໃດມັນຊິຫຼົ່ນອອກຈາກອັນບ່ອນມັນຕິດກ້າມຢູ່ຫັ້ນນະ ທີ່ມັນຂ້ອນກອງກັນຢູ່, ມື້ໃດມັນຊິຫຼົ່ນອອກ. ອັນນີ້ເຂົາເອີ້ນ thrombose ແຫຼະ ພາສາຝຣັ່ງນະ. ອັນນີ້ບໍ່ແມ່ນເວົ້າໃຫ້ຢ້ານເດີນີ້ເດີ, ອັນນີ້ຕາມ ຢູ່ໃນປຶ້ມໃນສໍເຂົາເຈົ້າຂຽນແບບນັ້ນ ມັນເປັນ thrombose ແລ້ວ. ໃນເມື່ອ thrombose ມັນຫຼົ່ນອອກເມື່ອໃດເມື່ອໜຶ່ງ ອັນກ້ອນເລືອດຂ້ອນຫັ້ນນະ ມັນຊິໄຫຼໄປຕາມອັນນັ້ນເດ້ ໄປຕາມກະແສເລືອດເຮົາຫັ້ນນະ. ຖ້າເປັນກ້ອນນ້ອຍໆ ບໍ່ເປັນແບບຄືຝຸ່ນຂີ້ຊາຍ ກໍຍັງໂອເຄຢູ່ເນາະ ມັນຊິບໍ່ໄປຕັນບ່ອນໃດບ່ອນໜຶ່ງ ຢູ່ຕາມຮ່າງກາຍຂອງເຮົາບ່ອນໃດບ່ອນໜຶ່ງຫັ້ນ. ແຕ່ວ່າຖ້າມັນເປັນກ້ອນໃຫຍ່ນີ້ຕິ ເສັ້ນເລືອດເຮົາເນາະ ມັນກໍບໍ່ແມ່ນຊິໄປຊື່ແນວນີ້ຕົວະ ມັນກໍເປັນຫວ່າງນັ້ນ ເປັນແນວນີ້ແຫຼະ ເປັນຄືງ່າມກະທຸນແນວນີ້ເນາະ ເປັນງ່າເປັນນີ້ ເປັນທົ່ວທີບທົ່ວແດນ ມັນແຫຼະ ລາງເທື່ອມັນຊິໄປຕັນບ່ອນງ່າແນວນີ້ກໍມີຫັ້ນນະ ໄປຕັນບ່ອນເຂດອັນຕະລາຍ ເຂົາເຈົ້າເອີ້ນ thromboemboli thromboemboli ພາສາຝຣັ່ງນະ ມັນຊິໄຫຼໄປຕົວນັ້ນຫັ້ນ ມັນຊິໄປ ເຮົາລະຊິເປັນອັນນ່າ ແນວໃດແນວໜຶ່ງ ຂ້ອຍກໍບໍ່ຢາກເວົ້າ ຂ້ານ້ອຍກໍບໍ່ຢາກເວົ້າຄວາມເປັນຈິງເນາະ ເພາະມັນຊິພາໃຫ້ການຫວັ່ນວິຕົກວ່າຊັ້ນຊະ. ລາງເທື່ອເຮົາ ມັນຊິເປັນລອຍບໍ່ ເປັນ stroke ແບບພາສາອັງກິດເຂົາເວົ້າຫັ້ນນະ ມັນຊິເປັນອຳມະພາດບໍ່ ຈັ່ງຊີ້. ໂຕນີ້ນີ້ແຫຼະ ທີ່ຂ້ານ້ອຍຫວັ່ນວິຕົກທີ່ສຸດ. ສະເພາະມື້ນີ້ຂ້ານ້ອຍຂໍຝາກ ຂໍແບ່ງປັນບັນຫາກ່ຽວກັບອັນນີ້ນີ້ ບັນຫາກ່ຽວກັບອັນເສັ້ນເລືອດ ເສັ້ນເລືອດຄໍງໍ ອັນນີ້ຂ້ານ້ອຍຂໍເວົ້າແບບນີ້ ເຂົາເຈົ້າເອີ້ນ varice ພາສາຝຣັ່ງນະ. ອັນນີ້ ທໍ່ນັ້ນລະຂ້ານ້ອຍເດີ ຫ້າວຫັນໝົດທຸກຄົນ ໂອກາດໜ້າພົບກັນໃໝ່ອີກ.